ກອງປະຊຸມຝຶກອົບຮົມຄູຝຶກ ແລະ ນັກກວດກາຂັ້ນແຂວງ ກ່ຽວກັບການສຳຫຼວດສະຖິຕິກະສິກຳທົ່ວປະເທດຄັ້ງທີ 3 ແລະ ການສຳຫຼວດເສດຖະກິດທົ່ວປະເທດຄັ້ງທີ 3 ປີ 2019 ໄດ້ຈັດຂຶ້ນໃນລະຫວ່າງວັນທີ 24 ຫາວັນທີ 28 ມິຖຸນາ 2019 ນີ້ ຢູ່ທີ່ພະແນກແຜນການ ແລະ ການລົງທຶນແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ພັດທະກອນ ສີຫາວົງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຈຳປາສັກ, ມີຫົວໜ້າສູນສະຖິຕິປະຈຳແຂວງຈຳປາສັກ ພ້ອມດ້ວຍນັກກວດກາ ແລະ ນັກເດີນສຳຫຼວດຈາກເກົ້າເມືອງ ໜຶ່ງນະຄອນເຂົ້າຮ່ວມ. ເຊິ່ງກອງປະຊຸມຝຶກອົບຮົມຄູຝຶກຂັ້ນແຂວງໃນຄັ້ງນີ້, ທ່ານ ພັດທະກອນ ສີຫາວົງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຈຳປາສັກ ໄດ້ໃຫ້ຮູ້ວ່າ ສຳລັບການຂຶ້ນບັນຊີຄົວເຮືອນ ແລະ ຫົວໜ່ວຍພື້ນຖານເສດຖະກິດ ເພື່ອຮັບໃຊ້ວຽກງານການສຳຫຼວດສະຖິຕິກະສິກຳທົ່ວປະເທດ ແລະ ການສຳຫຼວດເສດຖະກິດທົ່ວປະເທດຄັ້ງທີ 3 ແມ່ນວຽກງານໜຶ່ງທີ່ສຳຄັນ ແລະ ມີຄວາມຈຳເປັນທີ່ຈະຕ້ອງໄດ້ຈັດຕັ້ງປະຕິບັດໃນທຸກໆປີ, ເຊິ່ງເປັນພື້ນຖານໃຫ້ແກ່ການປັບປຸງລະບົບການ ແລະ ຂະບວນການຈັດຕັ້ງປະຕິບັດສະຖິຕິຂັ້ນບ້ານ, ການຂຶ້ນບັນຊີຄົວເຮືອນ ແລະ ຫົວໜ່ວຍພື້ນຖານເສດຖະກິດປີ 2019. ໃນຄັ້ງນີ້ຈະສະໜອງຂໍ້ມູນທີ່ຈຳເປັນພື້ນຖານໃນລະດັບຂັ້ນບ້ານ ກ່ຽວກັບສະພາບການປ່ຽນແປງທາງດ້ານພື້ນຖານໂຄງລ່າງ ແລະ ອົງປະກອບທີ່ສຳຄັນຂອງຄົວເຮືອນ ແລະ ພົນລະເມືອງ, ການຜະລິດກະສິກຳ ແລະ ການດຳເນີນກິດຈະກຳທາງດ້ານກະເສດຂອງພົນລະເມືອງ, ການເຄື່ອນໄຫວຂອງບັນດາຫົວໜ່ວຍທຸລະກິດ, ວິສາຫະກິດ, ຫ້າງຮ້ານຕ່າງໆ ໃນຂັ້ນບ້ານ ເພື່ອຮັບໃຊ້ວຽກງານການສຳຫຼວດສະຖິຕິກະສິກຳ ແລະ ການສຳຫຼວດເສດຖະກິດທົ່ວປະເທດຄັ້ງທີ 3 ໃນປີ 2019 ຫາປີ 2020 ເພື່ອກວດກາຄືນຂໍ້ມູນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ທີ່ສຳຫຼວດໃນປີ 2015 ເຊິ່ງຊຸມປີໄດ້ປັບປຸງບັນຊີອາຄານຫຼັງເຮືອນ, ບັນຊີຄົວເຮືອນ, ພົນລະເມືອງ ແລະ ຄຸນລັກສະນະຕ່າງໆ ທີ່ຈຳເປັນ ເຊັ່ນ ຄຸນລັກສະນະຂອງອາຄານຫຼັງຄາເຮືອນ, ຄຸນລັກສະນະຂອງຄົວເຮືອນ, ສະພາບຄວາມທຸກຍາກ, ການດຳເນີນກິດຈະກຳທາງດ້ານເສດຖະກິດຂອງຄົວເຮືອນ, ການຄອບຄອງດິນກະສິກຳ, ຄຸນລັກສະນະຂອງພົນລະເມືອງ.